ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ. ຄ່ຳມາ ຕອນນີ້ກະຈະຄ່ຳທຸກຄົນ ປະມານ 3-4 ໂມງເລີຍ ແລ້ວກະຈະມາເກີເປັດເກີໄກ່ ແລ້ວກະຈະໄປເຮັດຄົບເຮັດກິນທຸກຄົນ. ເບິ່ງເປັດນ້ອຍນະ ຄ່ຳມາຮ້ອງກີບກີບກີບເບິດມື້ ຫາແຕ່ແນວກິນ. ເບິ່ງນະ ປີບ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  ເພິ່ນມັກໝາກຫຸ່ງທຸກຄົນເອີຍ. ເປັດຊາວໄທນະມັກໝາກຫຸ່ງ ຄັນເຮີກິນໝາກຫຸ່ງນະ ໂອ້ຍ ທຸກຄົນ ເບິ່ງນີ້ ເບິ່ງໝາກຫຸ່ງສຸກນີ້ ໝາກຫຸ່ງກໍສຸກໄດ້ໃຈອີ່ຫຼີເດ້ ໄດ້ສຸກອີ່ຫຼີທຸກຄົນ. ໝາກໜຶ່ງນີ້ ໂອ້ຍ ຫຼາຍຢູ່ເດ້ ໝາກນ້ອຍໆ ຢ່າແມ່ນເອົາເຮີອັນເປັດກິນກັນ. ນີ້ທຸກຄົນ ໄດ້ມາເລີຍ ໄປ ຂອງໂປດເປັດນ້ອຍທຸກຄົນເດີ. ເອີຍ ປິບ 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 ປິບ. ເບິ່ງໝາກຫຸ່ງ ເປັດກິນກໍແຊບ ຄົນກິນກໍແຊບ ຄົນເອີຍ ໝາກຫຸ່ງນະ. ລອງຊີມເບິ່ງກ່ອນ. ຄົນກໍເຍີະ ເປັດນ້ອຍກໍເຍີະ. ຫວານ ມັນສຸກຄາກົກຫັ້ນນະ. ເຮີເປັດກິນແດ່ ຄົນກໍກິນ ເປັດກໍກິນ. ເກີເປັດແລ້ວກໍມາດັງໄຟເຮັດກິນອີກທຸກຄົນເອີຍ ເຮັດກິນແລງ. ບັງໂລດ ອີມີແຕ່ບັງນະ ຕະກີ້ນີ້. ດັງໄຟແລ້ວ ແລ້ວກະຕົ້ມຊີ້ນໝູທຸກຄົນເອີຍ. ສາວໄທວ່າ ເຢຍລາບຊີ້ນໝູ ຄືຈະກິນລາບຫັ້ນນະ ກໍເລີຍເຢຍລາບຊີ້ນໝູ ເຂົາວ່າຜັກກັບກໍໄດ້. ສາວຜູ້ໄທເຮັດກິນຢູ່ນອກ ສົນຢູ່ກົງ ໄດ້ຍິນສຽງກອກແກກກອກແກກ ໄປເບິ່ງທຸກຄົນ ວ່າບ່າວຜູ້ໄທເພິ່ນເຮັດເປີ. ຈະແມ່ນຮູ້ແທ້ເດ້. ສະບາຍດີເດີ. ລ້າງຖ້ວຍ ລ້າງຖ້ວຍ ບ່າວຜູ້ໄທລ້າງຖ້ວຍ. ຫົວຄ່ຳຮູ້ຄ່ຳຈົບຫັ້ນນະທຸກຄົນເອີຍ. ຫາໂພດີຊ່ຳນີ້ຍາກແຫຼະ. ສາວຜູ້ໄທນະບຸນມີອີ່ຫຼີໄດ້ໂພນີ້ນະ. ບຸນມີ. ໄດ້ໂພດີເດ້. ເວົ້າ ຫາຍາກ ຫາຍາກໄດ້ໂພລ້າງຖ້ວຍ. ເອົາເຢີ ຕົ້ມຊີ້ນໝູ ແມ່ລາບຊີ້ນໝູສູ່ກິນເດີ. ສາວໄທຕົ້ມຊີ້ນໝູ ແລ້ວກະຕົ້ມໝາກນ້ຳທຸກຄົນ ຕົ້ມໝາກນ້ຳ. ອັນນີ້ບ້ານສາວຜູ້ໄທນະເອີ້ນວ່າໝາກນ້ຳເດ້ທຸກຄົນ ແຕ່ບ້ານ FC ນະເອີ້ນວ່າເລີຍ ສາວຜູ້ໄທກໍຍັງຮູ້ນີ້. ຜັກກາດເຜັດກະພໍດີກິນເລີຍທຸກຄົນເອີຍ ພໍດີກິນກັບລາບຫັ້ນນະ. ເຮັດເອົາໄປກິນກັບລາບໝູ. ບ້ານສາວໄທນະເອີ້ນວ່າຜັກກາດເຜັດເດ້ ແຕ່ວ່າສ່ວນຫຼາຍກະຄົນລາວເຂົາເຈົ້ານະ ເຂົາເຈົ້າເອີ້ນວ່າຜັກກາດຕົດຫັ້ນນະ. ແຕ່ວ່າບ້ານສາວໄທນະເອີ້ນວ່າຜັກກາດເຜັດ ຫຼືວ່າຜັກກາດຄິວ ຫຼາຍແນວເອີ້ນເນາະ ແບບຫຼາຍບ້ານກະຫຼາຍເອີ້ນຫັ້ນນະ. ບາງຄົນກະເອີ້ນແນວໜຶ່ງ ແຕ່ວ່າບາງຄົນກະເອີ້ນແນວໜຶ່ງ. ກຳລັງງາມເລີຍ. ໄດ້ແລ້ວກະເດັດຫາມັນນະທຸກຄົນເອີຍ. ສະບາຍ ເຮົາໄປລ້າງເອົາໄປກິນແລ້ວເຮົາກິນເລີຍນະ. ນີ້ ຢູ່ແຖວພີ້ແຮງງາມ. ສາວຜູ້ໄທນະ ຫວ່ານແບບເຮົາມີແຕ່ເຮັດໄຮ່ເດ້ທຸກຄົນ ເຮັດພໍໄດ້ກິນຫັ້ນນະ. ຫວ່ານນານໜຶ່ງກະບໍ່ເລີຍຈະກິນ ບາງທີກະກິນບໍ່ທັນ ບາງທີກະ ປູກຜັກໃນແຄມເຮືອນນີ້ ມັນກະດີໄປແບບໜຶ່ງເດ້ທຸກຄົນເອີຍ. ດີຕົງທີ່ເຮົາຢາກກິນ ເຮົາກະມາເດັດກິນໂລດນະທຸກຄົນ. ເຮົາກະມີແຕ່ເປືອງເງິນຊື້ອີກ. ນີ້ ພໍແລ້ວທຸກຄົນ ສ່ຳນີ້ກະໄດ້ຖ້ວຍໜຶ່ງ ແລ້ວກະມາເກັບເສີມອີກທຸກຄົນເອີຍ. ນີ້ ເອົາໄປເສີລາບໝູ ໜ້ອຍດຽວໄດ້ສ່ຳນີ້ແຫຼະ ເສີມອີກກະ ມັນກຳລັງອອກເດ້. ແລ້ວກະເກັບຜັກຫອມ ຜັກຫອມກະສາວຜູ້ໄທໄດ້ແຕ່ຫົດມັນຊື່ນະທຸກຄົນ ບໍ່ໄດ້ເສີພຸ້ຍເດ້. ແບບເຮົາປູກກິນເອງຫັ້ນນະ ເນັ້ນປອດສານພິດທຸກຄົນເອີຍ. ແລ້ວເກັບຜັກບົວນຳ ຜັກບົວ ງາມໆ ຜັກບົວກະ ພັດພົ້ນຢາຕົກແລ້ວແຫຼະ ມັນອອກກໍທຸກຄົນເອີຍ. ເບິ່ງນີ້ ກໍໜຶ່ງ ມັນເລີ່ມແຕກອອກ. ຊຸດກ່ອນນີ້ພົ່ນລິນ ຊຸດກ່ອນນີ້ພົ່ນລິນ ບັກແບບບັກດົນໆ ຫັ້ນນະທຸກຄົນ ເປັນທິດນະ ມັນກະຕາຍທຸກຄົນ ມັນກະເປື່ອຍ ມັນກະເປື່ອຍນຳ ບັດພົ່ນຢາຕົກມັນກະຄ່ອຍຄືນມາອີກ. ແຕ່ກໍບັກໃຫຍ່ໆ ພຸ້ນຢູ່ໂກງພຸ້ນກະກໍບັກໃຫຍ່ໜຶ່ງ ເບິ່ງກໍໜຶ່ງ ພໍໄດ້ກິນຢູ່ເດ້ທຸກຄົນເອີຍ. ປູນີ້ ສາວຜູ້ໄທຊື້ມາປູກທຳອິດນະ 10,000 ກີບທຸກຄົນ 10,000 ກີບ. ແລ້ວກະຊື້ເອົາມາປູກ ເອົາມາປູກແລ້ວກະໄດ້ກິນຢູ່ເທົ່າປານນີ້ເດ້ທຸກຄົນ. ແບບເຮົາຊື້ມາປູກນີ້ດີແບບໜຶ່ງເດ້ ແບບເຮົາໄດ້ກິນຕະຫຼອດຫັ້ນນະ. ໜຶ່ງນັ້ນ ສອງມາກະໄດ້ກິນແບບສົດໆ ເຮົາຢາກກິນເຮົາກະມາເດັດເອົາໂລດເດ້ ແລ້ວກະມີເປືອງເງິນເຮົາໄປຊື້ຕະຫຼອດອີກເດ້. ພໍເຮົາແບບພໍປະຢັດໄດ້ເຮົາກະປະຢັດ ແບບພໍປູກກິນໄດ້ເຮົາກະປູກຫັ້ນນະທຸກຄົນ. ນີ້ທຸກຄົນ ສາວຜູ້ໄທຊື້ຜັກຂະແຫຍງມາ ສາວຜູ້ໄທມັກແກງໜໍ່ໄມ້ເດ້ທຸກຄົນ. ຊື້ມາແລ້ວກະປູກໄວ້ ປູກແລ້ວກະມັນອອກເປັນປ່າໜຶ່ງ. ອັນນີ້ກະເບ້ຜັກອີ່ຕູ່ ມັນກຳລັງເຕີບນີ້ ເບ້ມະເຂືອ ເບ້ປ່າຜັກຂະແຫຍງເລີຍແຫຼະນີ້. ນີ້ ຫອມ ຜັກຂະແຫຍງນ້ອຍທຸກຄົນ ອັນນີ້ນະ ຫອມໆ. ມື້ອື່ນກ່ອນ ມື້ອື່ນຈະແກງໜໍ່ໄມ້ກິນ ແກງໜໍ່ໄມ້ທຸ່ງກິນທຸກຄົນເອີຍ ມື້ອື່ນ. ຕົ້ມຊີ້ນໝູ ລາບຊີ້ນໝູ ກິນກັບລາບຊີ້ນໝູເສີປີ ກິນກັບຜັກກາດເຜັດ ຍາມເດືອນ 1 ເດືອນ 2 ນີ້ ຄິດຮອດຕອນຊ່ວງນັ້ນເໝືອນກັນເນາະ ດອງເນາະ ໄປດອງທຳອິດເດ້. ແຕ່ເກົ່າສາວຜູ້ໄທກັບບ່າວຜູ້ໄທຍັງເປັນຜູ້ບ່າວຜູ້ສາວກັນເດ້ທຸກຄົນ ໄປດອງ ໄປດອງແລ້ວກະແບບສ່ວນຫຼາຍດອງຍາມນັ້ນເຂົາເຈົ້າຂໍບໍ່ ຫຼືວ່າແບບໝັ້ນນະ ສ່ວນຫຼາຍເຂົາເຈົ້າຈະກິນໝູເອົາທຸກຄົນ ລາບໝູເຊີປີ ກິນໝູ ແຕ່ວ່າດຽວນີ້ນະ ເຂົາເຈົ້າສ່ວນຫຼາຍເຂົາເຈົ້າກິນປາເຮີ້ຍເນາະ ບໍ່ໄດ້ກິນແລ້ວໝູ ເພາະໝູແພງ ກິນປານິນ ລາບປານິນ ສ່ວນຫຼາຍຄູ່ມື້ ແຕ່ເກົ່ານີ້ສ່ວນຫຼາຍຈະເປັນລາບໝູທຸກຄົນເອີຍ. ໂອ້ ໝູຊ່ຳກົກເຊົານີ້ເກັ່ງໆ ສອງສາມແສນ. ຕອນເຮົາຊື້ຕອນນັ້ນນະ ຕອນດອງເຮົານະ ຕອນດອງເຮົານະ ໂຕ 80 ໂຕ 80 ບໍ່ ໝູເນາະ ໝູຊ່ຳໝູຫຸງ. ແມ່ນ ໝູນະ ໂອ້ຍ ເຕີບເລີຍທຸກຄົນ ກະ ໂອ້ ແບບພໍດີຕົ້ມແຊບຫັ້ນນະທຸກຄົນ ພໍດີແບບໜັງອ່ອນໆ ຕົ້ມແຊບຫັ້ນນະ ໂຕ 90 ສາວຜູ້ໄທຊື້ມາລ້ຽງ ແຕ່ເກົ່າສາວຜູ້ໄທລ້ຽງໝູປະມານສາມໂຕ ແລ້ວຊື້ມາລ້ຽງນະ ແຕ່ຕອນນັ້ນກໍຍັງວ່າແພງເດ້ ຕອນນັ້ນນະ ບາງຄົນເຂົາເຈົ້າຊື້ກັນນ້ອຍກວ່ານັ້ນ ກໍໂຕ 50 ກໍໄດ້ໝູ ແຕ່ດຽວນີ້ ໂອ້ຍ ໝູສ່ຳນັ້ນທຸກຄົນ ໂຕສີ່ຫ້າແສນ ດຽວນີ້ນະ ມັນແພງຫັ້ນແຫຼະ ກິນລາບໝູນີ້ຄືເຫັນອະດີດແຕ່ເກົ່າທຸກຄົນ. ຊີ້ນໝູເຮົາກໍຕົ້ມໄດ້ດົນເຕີບທຸກຄົນ ມື້ນີ້ສາວຜູ້ໄທຈະມາປາດອັນນີ້ຕົ້ມ ປາດມານ້ຳຕົ້ມ ເຍືອເນົ່າ ເອົາມານ້ຳກະ ເອົາມານ້ຳມາແຕ່ເຮືອນຍ່າ ຈະມີເອົາອັນນັ້ນມາພ້ອມເລີຍ ຍອດອັນນັ້ນນະ ໂອເຄ ຍອດດອກແຄ ເນົ່າຈັກ ເອີ ຍັງຢູ່ ຄິດວ່າເນົ່າ ກິນຕົ້ມມານ້ຳ. ລາບຊີ້ນໝູນີ້ຕ້ອງມາເຕວຫ້າວທຸກຄົນ ມາເຕວຫ້າວກໍຕ້ອງມາເຕວທີ່ແບບເຮົາໂຄ້ເລີຍນະ ມັນຕ້ອງຫອມ ເຮັດລາບ. ວ້າວ ໂອ້ຍ ໂອ້ ອີ່ມອະໄລ ເທີກິນອະໄລ ອີ່ມມັນນະ ຢ້ານແຕ່ມັນເດາະຕອນຜັກ ຕອນຜັກ. ສາວຜູ້ໄທຜັກລາບ ຢູ່ເຮງເຄິ່ງໜຶ່ງ ອອກແຕ່ເຮງເຄິ່ງໜຶ່ງ. ອັນນີ້ຈົ່ງ ອັນນີ້ໃຫ້ລູກ ເສື້ອຫົວຫ້າເນາະ ເສື້ອຫ້າ. ຊອຍຫອມກ່ອນ ຜັກເສີມນີ້ເດັດເສີເອົາເນາະເຮີ້ຍ. ບໍ່ຖ້າກິນ. ນີ້ສຸກແລ້ວຂອງເຈົ້າໄກ່. ໃຈເຢັນໆ ໃຈເຢັນໆ ຄືນ້ຳລວກໄກ່. ແຕ່ບ່າວຜູ້ໄທນ້ອຍອັນນີ້. ສ່ວນຜັກເສີມອິດເຮົາເດັດເບີມັນເສີເອົາ. ເສີນ້ຳຕົ້ມໜ້ອຍໜຶ່ງເນາະ. ໜູຄັກອີ່ຫຼີທຸກຄົນເອີຍ ນ້ຳຕົ້ມມັນນີ້. ເບິ່ງມີໄດ້ກິນນະ ລາບກັບລາບອັນອື່ນ ມີໄດ້ລາບອັນນີ້. ເອີ ຍັງບໍ່ໄດ້ກິນລາບໝູ. ລອງຊີມເບິ່ງ. 500. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ລາບຊີ້ນໝູ ຕົ້ມໝານ້ຳ ແລ້ວກະຜັກກາດເຜັດ ອັນນີ້ກະຂອງບັກນ້ອຍໆ ແຊບບໍ່ລູກ? ປັດເຂົ້າລູກແດ່ ເອີ ສະບາຍດີ. ສະບາຍດີ. ປັດເຂົ້າລູກແດ່ພໍ່. ໂອ້ ເອົາລູກໄປລ້ຽງ. ເອົາ ແຊບ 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 ກິນ ກິນ ກິນລາບໝູ ຍ້ອນຍຸກຄືເຫັນຕອນຍັງເປັນຜູ້ສາວ. ໝູອ່ອນເນາະ ໝູນ້ອຍ. ໝູນ້ອຍ. ໝູກິນ ຕົ້ມຈ້ຳແຈ່ວ ໃສ່ຜົມ. ໂອ້ຍ ຢາກກິນໝູນ້ອຍຕົ້ມຈ້ຳແຈ່ວສົ້ມ ຄືແຊບເນາະ ຫາໂຕສີ່ຫ້າແສນພຸ້ນ. ໝູປິ່ນ ໝູປິ່ນ. ເຮັດໃຫ້ໄປນອນເມືອຕະຫຼອດ ເອົາກິນຢູ່. ໂອ້ ເມນູຂ້າງຕູ້ເຢັນ. ໂອ້ຍ ຮ້ອນເດີຂາ. ຮ້ອນ ເພື່ອເຂົາ ແຊບຫຼືບໍ່? ມີເອົາບົງໃຫ້ລູກສົດແດ່ ແມ່ໄປເອົາບົງໃຫ້ເນາະ. ອ້າວ ມີສົດລູກ ມີສົດ ແຊບ ສົດໂລດ. ອັນນີ້ກິນໄດ້ ເຜັດໆ. ມັນກິນຈືດແລ້ວ. ອຸ້ຍ ເອົາຫ້າມໃຫ້ເດັກ. ເອົາໄປຫ້າມດີກວ່າ ບາງເທື່ອມັນມັກກິນມັນກໍກິນ ເທື່ອມັນບໍ່ມັກກິນມັນກໍຢ່າ. ເຜັດມັນບໍ່ກິນໂລດ ຄູ່ມື້ນີ້. ຕຳຫຸ່ງມີແລ້ວ. ກໍຈະກິນແນວຈາກນະບໍ່? ຕະເທີນ. ໂອ້ ແຊບເນາະ. ກິນອ້າຍ. ແຊບມາກ. ແຊບ. ມັນຈະມານີ້ອັນດຽວແຊບ ແຊບ ແຊບ. ຖ້າໄປຢູ່ນຳຍາ ໄຮໂຊເອີຍ ຍັງບໍ່ຖືກ. ຢູ່ເຊື່ອເປັນຫຍັງ? ໂອ້ຍ ໂອ້ຍ ໂອ້ຍ.